ທັກທາຍສະບາຍດີພີ່ນ້ອງ FC ບ່າວສະບູນທັງຫຼາຍນະ. ມື້ນີ້ບ່າວສະບູນກະມາຢ້ຽມຄົນປ່ວຍຊື່ທ້າວສີນະພີ່ນ້ອງ. ຖືວ່າມື້ນີ້ເກີດເລື່ອງທີ່ວ່າບໍ່ຄາດຄິດທີ່ສຸດນະພີ່ນ້ອງເອີຍ. ພໍມາຮອດມື້ນີ້ນະ ມາຮອດຫຼັງຄາເຮືອນລະພີ່ນ້ອງ. ນີ້ເດ້ ທາງຫຼັງນີ້ນະ ທາງນີ້ນະ ລາວເສຍຊີວິດແລ້ວພີ່ນ້ອງເອີຍ. ເປັນເລື່ອງທີ່ວ່າໜ້າເສົ້າສະຫຼົດໃຈທີ່ສຸດເດ້ພີ່ນ້ອງເອີຍ. ມາແລ້ວມາເຫັນຍາດຕິພີ່ນ້ອງລາວນັ່ງເຕັມຢູ່ຈຸດນີ້ນະພີ່ນ້ອງ. ບ່າວສະບູນກໍຄິດວ່າຊິມາຢ້ຽມມາຢາມລາວ ຫຼັງຈາກທີ່ວ່າມາຖ່າຍຄລິບວິດີໂອມື້ນັ້ນ ປ່ອຍຄລິບລົງໄປ ຄິດວ່າຊິມາຈອບເບິ່ງອີກນະພີ່ນ້ອງ. ແຕ່ມາມື້ນີ້ໄດ້ຍິນຂ່າວຮ້າຍຂ່າວບໍ່ດີແດ່ ຖືວ່າລາວເສຍຊີວິດແລ້ວພີ່ນ້ອງເອີຍ. ເສຍຊີວິດໃນມື້ວານນີ້ນະ. ມາມື້ນີ້ກະມີພຽງແຕ່ວ່າເຂົາເຈົ້າງານສົບຊື່ໆພີ່ນ້ອງ. ບ່າວສົມບູນລົງລົດຈັກມາພີ່ນ້ອງ ມາເຫັນເຂົາເຈົ້າຈຸ້ມເຕັມຢູ່ ບໍ່ຮູ້ວ່າເຮັດອີ່ຫຍັງ. ຄິດວ່າເຂົາເຈົ້າມາຈອບເບິ່ງທ້າວສີພີ່ນ້ອງ ແຕ່ສຸດທ້າຍແລ້ວບໍ່ແມ່ນເດີພີ່ນ້ອງເດີ. ອັນນີ້ຄືວ່າລາວເສຍຊີວິດແລ້ວພີ່ນ້ອງເອີຍ. ແຕ່ສິ່ງທີ່ໜ້າອີ່ຕົນທີ່ສຸດຄືລູກເມຍຂອງລາວນະພີ່ນ້ອງ. ລູກເມຍຂອງລາວນະ ກໍຄືວ່າຊິບໍ່ມີໃຜລ້ຽງໃຜເບິ່ງລະ ເພາະວ່າປີນີ້ນະ ເມຍລາວກະຄາແຕ່ເຝົ້າຜົວນະພີ່ນ້ອງເອີຍ. ຄາແຕ່ເບິ່ງແຕ່ແຍງຜົວພາຍໃນທິດສອງທິດນີ້ລະພີ່ນ້ອງ ຈົນບໍ່ໄດ້ເຮັດໄຮ່ເຮັດສວນນະ. ບໍ່ຮູ້ວ່າຕໍ່ໄປນະ ລາວກະຊິກິນຊິຢາກອີ່ຫຍັງພີ່ນ້ອງເອີຍ. ລາວມີ ຍັງເຫຼືອແຕ່ລາວກັບລູກອີກສອງຄົນພີ່ນ້ອງ. ຖືວ່າທ້າວສີນັ້ນໄດ້ເສຍຊີວິດແລ້ວພີ່ນ້ອງເອີຍ. ອັນນີ້ກະເປັນເລື່ອງທີ່ວ່າໜ້າເສົ້າສະຫຼົດໃຈທີ່ສຸດເລີຍ. ບ່າວສະບູນກັບມາຄິດວ່າຊິມາຢ້ຽມມາຢາມເບິ່ງແຍງ ສ່ຳຊິຊ່ວຍໄດ້ ສຸດທ້າຍມາກະມາບໍ່ທັນພີ່ນ້ອງເອີຍ. ສຳລັບພິທີງານສົບອີ່ຫຍັງຕ່າງໆ ພີ່ນ້ອງ ຖືວ່າເຂົາເຈົ້າເຮັດແລ້ວຕັ້ງແຕ່ເຊົ້າໆພຸ້ນນະ. ຊາບ່າວສະບູນມາສືບຖາມເບິ່ງວ່າເຂົາເຈົ້ານະແລ້ວແຫຼະພີ່ນ້ອງເອີຍ. ແລ້ວຕັ້ງແຕ່ 5 ໂມງ 6 ໂມງເຊົ້າພຸ້ນນະ. ເຫຼືອແຕ່ແຂກແຕ່ຄົນທີ່ວ່າມາງານອົບອຸ່ນໃຫ້ກຳລັງໃຈເມຍລາວເທົ່ານັ້ນນະພີ່ນ້ອງເອີຍ. ບ່າວສົມບູນກະຊິຂຶ້ນໄປເບິ່ງເທິງເຮືອນພີ່ນ້ອງ ວ່າພິທີເຂົາເຈົ້າຄົບງານເຮືອນດີນະ ເຂົາເຈົ້າເຮັດຈັ່ງໃດພີ່ນ້ອງ. ແຕ່ສຳລັບສົບນີ້ ຖືວ່າໄດ້ເຄື່ອນຍ້າຍອອກແຕ່ເຊົ້າແລ້ວພີ່ນ້ອງເອີຍ ມາບໍ່ທັນແລ້ວພີ່ນ້ອງ. ກະຄືດ້ານເທິງເຮືອນຂອງທ້າວສີນະພີ່ນ້ອງເດີ. ມື້ກ່ອນບ່າວສົມບູນມາຢາມກະ ລາວກະນອນຈຸດນີ້ແຫຼະ ແຕ່ມາມື້ນີ້ບໍ່ທັນພີ່ນ້ອງເອີຍ ລາວເສຍຊີວິດແລ້ວ ເນື່ອງຈາກວ່າອົດທົນຈາກຄວາມເຈັບປວດບໍ່ໄດ້ນະພີ່ນ້ອງ. ແຕ່ສຳລັບພີ່ນ້ອງຜູ້ໃດທີ່ວ່າຢາກຊ່ວຍເຫຼືອກະຍັງຊ່ວຍໄດ້ພີ່ນ້ອງ ເພາະວ່າຊ່ວຍລູກຊ່ວຍເມຍລາວ ອີ່ຕົນລູກເມຍລາວ ຖືວ່າລາວຍັງຢູ່ສອງຄົນກັບລູກນະ ຫຼັງຈາກທີ່ວ່າຜົວໄດ້ເສຍໄປມື້ຄືນນີ້ ເຂົ້າມາກໍມາບໍ່ທັນພີ່ນ້ອງ. ແຕ່ມີຫຍັງກໍຢ່າພີ່ນ້ອງ FC ບ່າວສົມບູນກໍຊ່ວຍເຫຼືອລາວຄືເກົ່າເດີພີ່ນ້ອງເດີ. ຖ້າວ່າພີ່ນ້ອງຕ້ອງການຊ່ວຍເຫຼືອກໍຕິດຕໍ່ຫາທາງນີ້ຄືເກົ່າພີ່ນ້ອງ. ພີ່ນ້ອງຄືຈະຈື່ກັນໄດ້ດີ ຫຼັງຈາກທີ່ວ່າບ່າວສົມບູນມາຈອບລາວໃນມື້ກ່ອນນະພີ່ນ້ອງ. ມາມື້ກ່ອນນັ້ນກະເຫັນທ້າວສີຍັງນອນຢູ່ເລີຍພີ່ນ້ອງເອີຍ ແຕ່ວ່າມາມື້ນີ້ຫັ້ນ ຈະເຫັນຕັ້ງແຕ່ລູກກັບເມຍລາວທີ່ວ່ານັ່ງຮ້ອງໄຫ້ຢູ່ພີ່ນ້ອງເອີຍ. ອັນນີ້ກໍຄືຍາດຕິພີ່ນ້ອງຂອງທ້າວສີນະເດີ ທ່ານຜູ້ຊົມເດີ ເຂົາມາສະແດງຄວາມໂສກເສົ້າເສຍໃຈ ແຕ່ວ່າ ຮີດຄອງຂອງເຂົາເຈົ້ານະ ຈະແບ່ງເປັນສອງຮີດພີ່ນ້ອງ. ອັນນີ້ຄືຮີດທີ່ເຂົາເຈົ້າເຊື່ອຖື ຖືຜີ ແລ້ວກະເຊື່ອຖືສາສະໜາຕ່າງປະເທດນະ. ສ່ວນຫຼາຍເຂົາເຈົ້າກໍຈະນັ່ງແບບໂສກເສົ້າເສຍໃຈ ບໍ່ໄດ້ກິນເຫຼົ້າກິນເບຍນະພີ່ນ້ອງນະ. ແຕ່ວ່າຈັ່ງໃດກໍຢ່າພີ່ນ້ອງ ບ່າວສົມບູນກະມາແບ່ງເບົາຄວາມໂສກເສົ້າເສຍໃຈນຳເຂົາເຈົ້າແຫຼະພີ່ນ້ອງ ມີສ່ວນໃດສ່ວນໜຶ່ງນັ້ນລະ ເຖິງແມ່ນບໍ່ຫຼວງບໍ່ຫຼາຍ ແຕ່ບໍ່ໄດ້ອອກອາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນະ. ອັນນີ້ກໍເປັນການຊ່ວຍເຫຼືອສ່ວນໂຕ ກໍບໍ່ຢາກສະແດງໃຫ້ພີ່ນ້ອງໄດ້ຮູ້ໄດ້ເຫັນນະ. ຈັ່ງຊັ້ນແລ້ວ ບ່າວສົມບູນຈະພາພີ່ນ້ອງມາເບິ່ງ ແລ້ວກະແບ່ງເບົາພາລະຂອງເຂົາເຈົ້າເດີພີ່ນ້ອງເດີ. ອັນນີ້ແມ່ນສະພາບບ້ານຂອງເຂົາເຈົ້າເດີພີ່ນ້ອງ ສະພາບບ້ານສະພາບເມືອງເຂົາເຈົ້າ. ແຕ່ສຳລັບບ້ານເຂົາເຈົ້ານີ້ ມີວິວສວຍງາມເລີຍພີ່ນ້ອງເອີຍ. ນີ້ພີ່ນ້ອງສັງເກດເບິ່ງ ເຂົາເຈົ້າຈະແບ່ງກັນໄປຄົບງານສອງໝ່ອງພີ່ນ້ອງ. ນີ້ຫຼັງຄາຕົວນັ້ນແມ່ນມີ ມີກຸ່ມໜຶ່ງອີກງັນຢູ່ຫຼັງນັ້ນ ອັນນັ້ນເປັນເຮືອນພໍ່ຂອງແມ່ຂອງສາວສີນະພີ່ນ້ອງ. ແຕ່ວ່າຫຼັງທີ່ບ່າວສົມບູນຢືນຢູ່ນີ້ ມັນເປັນຫຼັງຂອງເຮືອນຂອງສາວສີເອງພີ່ນ້ອງເອີຍ. ອັນນີ້ກະຄືງານທີ່ວ່າໂສກເສົ້າເສຍໃຈອີກງານໜຶ່ງພີ່ນ້ອງ. ອັນນີ້ກະຄືເຮືອນຄົວຂອງທ້າວສີພີ່ນ້ອງ ກະເຫຼືອໄວ້ແຕ່ຄວາມຊົງຈຳນະພີ່ນ້ອງເອີຍ. ອັນນີ້ແຫຼະເລື່ອງອຸບັດຕິເຫດ ຫຼືວ່າເລື່ອງທີ່ບໍ່ຄາດຄິດນະ ເກີດກັບໃຜກໍບໍ່ດີພີ່ນ້ອງ. ແຕ່ວ່າຄອບຄົວທ້າວສີນີ້ເປັນຄອບຄົວທີ່ວ່າໜ້າອີ່ຕົນທີ່ສຸດພີ່ນ້ອງເອີຍ ເປັນຄອບຄົວທີ່ທຸກຍາກ ແລ້ວມາເຈີເຄາະຮ້າຍບາດນີ້ກໍແຮ່ງເປັນການຊ້ຳເຕີມຊີວິດນະພີ່ນ້ອງ. ແຕ່ວ່າຈາກນີ້ຕໍ່ໄປນະ ເມຍລາວກະຊິໃຊ້ຊີວິດແບບວ່າເປັນແມ່ໝ້າຍຢູ່ກັບລູກພີ່ນ້ອງເອີຍ. ລູກກະສອງຄົນຍັງນ້ອຍໆເລີຍພີ່ນ້ອງເອີຍ. ຜູ້ກົກກະອາຍຸກະຊິປະມານຢູ່ 4 ປີ ຜູ້ທີສອງກະປະມານ 3 ປີນີ້ແຫຼະພີ່ນ້ອງ. ອັນນີ້ກະ ຖ້າຈະໃຊ້ຊີວິດກັບລູກກໍແບບລຳບາກນະພີ່ນ້ອງເອີຍ. ຈັ່ງຊັ້ນແຫຼະ ເຮົາໃນນາມເພື່ອນມະນຸດນະພີ່ນ້ອງ ເຮົາຕ້ອງແບ່ງເບົາພາລະ ແລ້ວກະຊ່ອຍເຫຼືອເຊິ່ງກັນແລະກັນເດີພີ່ນ້ອງເດີ. ເຖິງວ່າບໍ່ໜ້ອຍບໍ່ຫຼາຍກໍຢ່າພີ່ນ້ອງ ແຕ່ວ່າເປັນໃນຈິດໃຈເປັນກຸສົນອັນປະເສີດເລີຍພີ່ນ້ອງ ທີ່ວ່າເຮົາໄດ້ຊ່ອຍເຫຼືອເພື່ອນມະນຸດ. ຫຼັງຈາກທີ່ວ່າທ້າວສີໝົດລົມຫາຍໃຈມື້ວານນີ້ພີ່ນ້ອງ ຕື່ນຕອນເຊົ້າມາຂອງເຊົ້າມື້ນີ້ ເຂົາເຈົ້າກະເອົາລົງໄປຝັງຕາມຮີດຄອງປະເພນີຂອງເຂົາເຈົ້ານະພີ່ນ້ອງ. ສ່ວນຫຼາຍເຂດນີ້ນະ ເຂົາເຈົ້າຈະປະບໍ່ດົນດອກພີ່ນ້ອງເອີຍ ຊ້າສຸດກໍປະມານມື້ໜຶ່ງນີ້ແຫຼະ ເຂົາເຈົ້າຈະບໍ່ປະໄວ້ດົນ. ໂອ້ ຈະມາກຸຈີນະ ອໍ ຕາ ລູກເຈັບ. ອໍ ໄດ້ກ່ອນນີ້ ໄດ້ກ່ອນ ຊີ້ໜ້າກ່ອນນະ ບາລັງ. ອໍ ນີ້ຄືມຽງບໍ່ນີ້? ໄມ່ໃຊ່ ມຽງແຊມ ອັນນີ້ກໍມຽງແຊມ. ອໍ ມຽງແຊມນະ. ໂອ້ ລາວຄວາມໝາຍວ່າຖືກອັນດິນທັບ ແລ້ວກໍນະ FC ເຮົາຊິບໍ່ຮູ້ຈັກວ່າຊິເອົາເງິນມາໃຫ້ເທົ່າໃດ ເຮົາບໍ່ຈັກ ແຕ່ວ່າ FC ວ່າຕ້ອງສີ່ຫ້າເດີ ອີກປະມານ 4-5 ມື້ນີ້ ບາງທີກໍຊິມີເງິນເຂົ້າມາໃຫ້ ຖ້າມີຫຼາຍບໍ່ຮູ້ຈັກວ່າຮອດລ້ານບໍ່ ຫຼືວ່າ 500,000 ກໍມີນະເດີ FC ຂອງອ້າຍ ແຕ່ວ່າມາຊ່ວຍເຈົ້າ ຄືວ່າໂຫລາວເສຍຊີວິດນະ ຫຼັງຈາກທີ່ໄປຫາຂຸດຄຳ ຫຼືວ່າພາສາບາລູເອີ້ນວ່າປີແຢງ ອັນຄື ກໍຄືເສົາຫຼັກຄອບຄົວ ຂອງຄອບຄົວຂອງລາວນະ ທີ່ເສຍຊີວິດໄປ ເຮົາກໍເສຍໃຈນຳນະ. ກໍໄດ້ລູກ ຍັງລູກນ້ອຍສອງຄົນນະ ນີ້ລາວວ່າຕໍ່ໄປນີ້ລາວຊິລ້ຽງຜູ້ດຽວລາວໄດ໋ ຜູ້ດຽວມານະອັນ ບັດນີ້ກັບລູກກ່ອນເນາະ. ເດີ FC ເຮົາ ຄັນມີຜູ້ໃດຢາກຊ່ວຍເຫຼືອ ຫຼືວ່າປະບໍ່ ຫຼືວ່າເງິນຄຳຈະຊ່ວຍເຫຼືອ ກໍແທັກມາທາງເຮົາກໍໄດ້ ເຮົາຊິມາມອບໃຫ້ເຂົາເດີ. ແຕ່ວ່າ FC ຫົວໜ້າສົມບູນບໍ່ FC ບ່າວທອງສີຊິມາຊ່ວຍກໍຊ່ວຍນະ ຜູ້ລະເອດໄດ້ສັດທາ ຫຼືວ່າຜູ້ໜຶ່ງເທົ່າໃດກໍບໍ່ເວົ້າປານນັ້ນໂຕນະ. ນີ້ເຮົາສ່ຳນີ້ຊິວ່າເດີ. ແລ້ວເສຍນີ້ເສຍວານນີ້ບໍ່? ບໍ່ ເສຍມື້ຄືນນີ້ບໍ່? ເວົ້າພາສາບາລູເທື່ອເຈົ້າ. ຄືນນີ້ ຄືນນີ້ ເຮົາກໍເສຍໃຈນຳນະ. ແລ້ວມື້ກ່ອນນະ ຂ້ອຍມາປະມານສອງມື້ສາມມື້ເນາະ ມາມື້ນີ້ມາຈອບເບິ່ງອີກມື້ ເຂົາວ່າເສຍແລ້ວ. ໂອ້ ກະເສຍໃຈນຳໄດ໋ພີ່ນ້ອງເອີຍ. ອັນນີ້ແມ່ນລູກລາວນີ້ສອງຄົນນີ້ ອັນນີ້ຜູ້ນ້ອຍ ອັນນີ້ຜູ້ໃຫຍ່ນີ້ ອີ່ຕົນແຕ່ລູກນ້ອຍນີ້ພີ່ນ້ອງ ບໍ່ທັນຮູ້ອີ່ຫຍັງ ບໍ່ທັນຮູ້ວ່າພໍ່ເສຍ. 6 ປີ. ອໍ ບ່າວສົມບູນມາຢາມມື້ນັ້ນນະ ຜູ້ນ້ອຍນີ້ຄິດວ່າພໍ່ນະນອນ ພີ່ນ້ອງ ບໍ່ຮູ້ຮອດວ່າພໍ່ເສຍ ຫຼືວ່າພໍ່ຕາຍນະ. ໂອ້ ໜ້າອີ່ຕົນທີ່ສຸດເລີຍໄດ໋ພີ່ນ້ອງເອີຍ. ມີຫຍັງກະເຮົາແບ່ງເບົາພາລະໃສ່ກັນເດີພີ່ນ້ອງເດີ. ຄັນວ່າເຂົາພາມາແລ້ວ ເຂົາຊິມາຫາອີກເທື່ອໜຶ່ງ ມາຫຼິ້ນນຳ ເຂົາໄປຊື້ຢູ່ພຸ້ນ. ຄືຍາດຕິພີ່ນ້ອງເຂົາເຈົ້າມາໃຫ້ຂວັນກຳລັງໃຈຂອງເມຍທ້າວສີເດີພີ່ນ້ອງເດີ. ຈັ່ງໃດກໍຢ່າພີ່ນ້ອງ ຈັ່ງຊັ້ນແຫຼະ ບ່າວສົມບູນກໍຂໍຝາກໄວ້ນຳ FC ທຸກຄົນທີ່ວ່າເຫັນຄລິບນີ້ນະ ກົດໄລກົດແຊ ແລ້ວກໍແຊອອກໄປ ເພື່ອທີ່ເຈີຜູ້ໃຫຍ່ໃຈດີ ເຈີຄົນໃຈບຸນຊ່ວຍເຫຼືອແບ່ງເບົາເພື່ອມະນຸດດ້ວຍກັນພີ່ນ້ອງ. ແຕ່ສຳລັບບ່າວສົມບູນກັບບ່າວທອງສີນີ້ກະໄດ້ແບ່ງເບົາຊ່ວຍເພິ່ນໜ້ອຍໜຶ່ງພີ່ນ້ອງ ກໍບໍ່ໄດ້ລົງເຟສລົງລາຍໃຫ້ພີ່ນ້ອງໄດ້ເບິ່ງ. ອັນນີ້ກໍເປັນການຊ່ວຍເຫຼືອສ່ວນໂຕ ຈັ່ງຊັ້ນແຫຼະ FC ຜູ້ໃດ ຫຼືວ່າຢູ່ຕ່າງປະເທດ ຫຼືວ່າຢູ່ລາວກໍຢ່າພີ່ນ້ອງ ຖ້າວ່າຢາກອີ່ຕົນຊ່ວຍເຫຼືອເພິ່ນກະຕິດຕໍ່ຫາບ່າວທອງສີ ຫຼືວ່າບ່າວສົມບູນນີ້ໄດ້ພີ່ນ້ອງ. ເອົາ ສຳລັບຄລິບນີ້ກະຂໍຈົບເທົ່ານີ້ພີ່ນ້ອງ ຢ່າລືມກົດໄລກົດແຊກົດຕິດຕາມ ຂໍຂອບໃຈ.